ສະບາຍດີເນາະ, ມື້ນີ້ເຮົາຈະມາແນະນຳການຕິດຕັ້ງ Account ຂອງ Autodesk ວ່າເຮົາຈະສາມາດເຂົ້າໄປໂຫຼດໂປຣແກຣມຂອງຄ້າຍ Autodesk ໄດ້ທັງໝົດເລີຍເນາະ, ເຊິ່ງຈະເປັນ Student Account ເນາະ, ເຊິ່ງມັນຈະມີຂະບວນການໃນການສະໝັກເນາະ ແລ້ວກະໂຫຼດຈັ່ງໃດ ດຽວເຮົາຈະເຂົ້າໄປແນະນຳເນາະ. ເຊິ່ງໃນວິດີໂອນີ້ເຮົາຈະໂຫຼດ ແລະ ຕິດຕັ້ງໂປຣແກຣມ Revit ເນາະ ເພື່ອທີ່ເຮົາຈະໃຊ້ໃນການສອນເນາະ ໃນວິດີໂອຕໍ່ໆໄປ ກໍຄືໂປຣແກຣມ Revit ເນາະ. ດຽວຈະມີຂະບວນການ ຫຼືວ່າມີຂັ້ນຕອນຈັ່ງໃດທີ່ຈະສາມາດສ້າງ Account Autodesk ດຽວເຮົາໄປເບິ່ງກັນເລີຍເນາະ. ໂອເຄເນາະ, ເຮົາເຂົ້າມາທີ່ເວັບບຣາວເຊີຂອງເຮົາເນາະ, ແລ້ວເຮົາກໍມາຂຽນ URL ໃສ່ວ່າ autodesk.com ເນາະ, autodesk.com ແລ້ວກໍເຮົາຊິມາເຫັນໜ້າເວັບປະມານນີ້ເນາະ. ເຊິ່ງເຮົາກໍເລື່ອນລົງມາລຸ່ມເນາະ, ເລື່ອນລົງມາທາງລຸ່ມເນາະ, ມັນກໍຈະມີຢູ່ນີ້ເນາະ, ຢູ່ໝ່ອງຊອດນີ້ຈະມີບອກວ່າ Free Software for Student ເນາະ. ເຮົາຄລິກເຂົ້າມານີ້ເລີຍເນາະ. ແລ້ວເຮົາກໍຊິເຫັນພວກໂປຣແກຣມຕ່າງໆເນາະ ທີ່ເປັນຂອງຄ້າຍ Autodesk ຢູ່ນີ້ເນາະ ວ່າມີໂປຣແກຣມຫຍັງ. ແຕ່ມັນກໍຈະມີຟີເຈີໂປຣດັກ ມັນກໍຈະມີແບ່ງກຸ່ມອອກມາເນາະ ເຊິ່ງເປັນຟີເຈີໂປຣດັກ ຫຼືວ່າເປັນພວກໂປຣດັກ ຫຼືໂປຣແກຣມທີ່ໄດ້ຮັບຄວາມນິຍົມເນາະ ທີ່ຂອງຄ້າຍ Autodesk ເນາະ. ຕົວຢ່າງນີ້ເຮົາຊິຄລິກເອົາໂປຣແກຣມ Revit ເນາະ. ເມື່ອເຮົາເຂົ້າມາໃນໜ້າຂອງໂປຣແກຣມ Revit ເນາະ ມັນກໍຈະມີໃຫ້ເຮົາເລືອກສອງເບື້ອງເນາະ, ມັນກໍຈະມີໃຫ້ເຮົາເລືອກສອງເບື້ອງວ່າເຮົາຊິ sign in ເນາະ ຫຼືວ່າຊິ create account. ຄືສຳລັບຄົນທີ່ມີ account ແລ້ວເນາະ ກໍຄືສາມາດ sign in ເຂົ້າໄປເລີຍເນາະ, ແຕ່ສຳລັບຄົນທີ່ຍັງບໍ່ທັນມີ account ເທື່ອເນາະ ກໍຄືຕ້ອງມາ create account ກ່ອນເນາະ. ເຊິ່ງໃນກໍລະນີນີ້ເຮົາຈະເຂົ້າມາທີ່ create account ເນາະ, ວ່າມັນຈະມີຂະບວນການຂັ້ນຕອນຢ່າງໃດ ດຽວເຮົາເຂົ້າມາເບິ່ງກັນເລີຍເນາະ. ເມື່ອມາຮອດໜ້ານີ້ເນາະ ເຮົາກໍຕ້ອງໄດ້ມາເລືອກວ່າປະເທດໃດເນາະ, ໃນນີ້ເຮົາຊິໃສ່ປະເທດລາວເລີຍເນາະ. ແລ້ວກໍຢູ່ນີ້ເນາະ ກໍຈະມີເປັນ education role ເນາະ, ກໍຈະມີຫຼັກໆ ກໍຄືເຮົາຈະເປັນ student ກັບ educator ເນາະ. ຖ້າຜູ້ໃດເລືອກເອົາ student ນີ້ ກໍເວລາປ້ອນວັນເດືອນປີເກີດນີ້ຕ້ອງໃຫ້ໃສ່ປີນ້ອຍໆນິດໜຶ່ງເນາະ, ໃສ່ອາຍຸນ້ອຍໆນິດໜຶ່ງເນາະ, ຖ້າອາຍຸຫຼາຍມັນຈະບໍ່ໃຫ້ເຮົາຜ່ານເນາະ. ຕົວຢ່າງຕົວນີ້ຂ້າພະເຈົ້າໃສ່ໄປມົ່ວໆກ່ອນເນາະ, ວັນເດືອນປີເກີດ ແຕ່ຊິໃສ່ຢູ່ປະມານຫຼັກເກົ້າຂຶ້ນເນາະ, ປະມານ 1990 ປະມານນີ້ 1990 ກົດ next ເນາະ. ໂອເຄ ບາດນີ້ເຮົາກໍຊິໃສ່ມາໃຫ້ໃສ່ຊື່ເນາະ, ຊື່ເນາະ, ນາມສະກຸນເນາະ, ຊື່ ນາມສະກຸນ ອີເມວເນາະ, ອີເມວຕ້ອງເປັນອີເມວທີ່ເຮົາສາມາດເຂົ້າໄປໃຊ້ໄດ້ຢູ່ເນາະ, ເພື່ອເຮົາຕ້ອງໄດ້ activate ເນາະ account ຂອງເຮົາເນາະ. ອັນນີ້ກໍ confirm ອີເມວຕື່ມມາໜຶ່ງ ແລ້ວກໍໃສ່ password ເນາະ. ເຊິ່ງ password ຢູ່ນີ້ມັນຈະບອກວ່າ at least one letter ກໍຄືເປັນຕົວພິມໃຫຍ່ ແລ້ວກໍ at least one number ກໍຄືຕ້ອງມີຕົວເລກຕົວໜຶ່ງ ແລ້ວກໍຕົວອັກສອນທັງໝົດກໍຄືຢ່າງຂີ້ຫຼ້າຍກໍຄືຕ້ອງແປດໂຕເນາະ, ແລ້ວກໍຕ້ອງມີຄວາມແຕກຕ່າງ ມີຄວາມ unique ຢູ່ສາມໂຕເນາະ. ໂອເຄ ດຽວຊິລອງໃສ່ເບິ່ງ. ໂອເຄເນາະ ຜ່ານເນາະ ແລ້ວກໍກົດ agree ເນາະ agree ແລ້ວກໍເຂົ້າມາທີ່ create account ເລີຍເນາະ. ແລ້ວມັນກໍຊິມີບອກ ມີ message ໃຫ້ເຮົາວ່າ verify ອີເມວເນາະ, ເຊິ່ງເຮົາຕ້ອງໄດ້ເຂົ້າມາອີເມວຂອງເຮົາເນາະ, ເຊິ່ງຕົວນີ້ມັນເຂົ້າມາອີເມວເນາະ ປຶບ ເຂົ້າມາ inbox ໂອເຄ ເວລາເຮົາເຂົ້າມາ inbox ເຮົາກໍຈະເຫັນອີເມວຂອງ Autodesk ວ່າ verify your Autodesk account ເນາະ. ພໍເຂົ້າມາເນາະ ກໍຈະເຫັນນີ້ເນາະ ຄືຈະມີໂຕປຸ່ມສີຟ້ານີ້ເນາະ ໃຫ້ກົດເຂົ້າມາວ່າ verify ອີເມວເນາະ. ພໍເຮົາກົດ verify ປຶບເນາະ ມັນກໍຊິບອກວ່າ I would like to receive email communication from Autodesk ເນາະ, ກໍຄືແລ້ວແຕ່ເນາະ ຖ້າເຮົາຢາກໄດ້ອີເມວທີ່ມັນອັບເດດຂ່າວສານຫຍັງຕ່າງໆຈາກ Autodesk ເຮົາກໍກົດນີ້ໄປເນາະ, ຖ້າບໍ່ຢາກໄດ້ກໍບໍ່ກົດເອົາກໍໄດ້ເນາະ, ແລ້ວກໍກົດ done ເນາະ. ພໍເຮົາກົດເຂົ້າມາ done ເນາະ ກໍຈະຖາມເຮົາວ່າສະຖາບັນການສຶກສາຂອງເຮົາຊື່ວ່າຫຍັງເນາະ. ຢູ່ນີ້ເຮົາກໍໃສ່ມະຫາໄລແຫ່ງຊາດເນາະ National ເນາະ National University of Laos ເນາະ. ໂອເຄ ແລ້ວກະມັນກໍຈະມາຖາມເຮົາວ່າ ເຮົາຫັ້ນຢູ່ໃນ area ຕົວໃດເນາະ, ກໍຄືຕອນນີ້ເຮົາຊິໃສ່ Architecture Engineering Construction ເນາະ. ແລ້ວກະອັນນີ້ແມ່ນເດືອນປີຕອນເຮົາເຂົ້າຮຽນເນາະ, ອັນນີ້ກໍໃສ່ເດືອນ 9 ເນາະ 9 ເຂົ້າຮຽນ ໃສ່ເຂົ້າປີ 2012 ເນາະ. ເອົາ ບໍ່ແມ່ນ ເອົາໄກໆໜ້ອຍໜຶ່ງ ເຂົ້າປີ 2015 ໂອເຄ ແລ້ວກໍອອກເດືອນ ອອກແຖວເດືອນ 8 ເນາະ ຈົບ ແລ້ວກໍເປີດ 2020 5 ປີເນາະ. ໂອເຄ ແລ້ວກໍກົດ next ຕໍ່ເນາະ. ໂອເຄ ແຕ່ວ່າຕອນນີ້ມັນເຕືອນວ່າມັນບໍ່ຮູ້ຈັກມະຫາໄລແຫ່ງຊາດລາວເນາະ, ເຮົາກໍຕ້ອງມາກົດເຂົ້າມາ add it to our record ເນາະ, ກໍຄືບອກມັນເນາະວ່າ ເຮົາມີມະຫາໄລແຫ່ງຊາດຢູ່. ໂອເຄ ກໍຂຽນໃສ່ National University of Laos ເນາະ. ແຕ່ກໍຮູ້ສຶກວ່າໃສ່ຫຼາຍເທື່ອຢູ່ເນາະ ແຕ່ວ່າ ຮູ້ສຶກວ່າ add ເຂົ້າໄປຫຼາຍເທື່ອ ແຕ່ມັນກໍຄືບໍ່ຈື່ເນາະ. ໂອເຄ education type ແລ້ວກໍ city ກໍວຽງທຽນເນາະ ວຽງຈັນເນາະ. ອັນນີ້ກໍ city ກໍໃສ່ວຽງຈັນໝົດແລ້ວກໍແລ້ວເນາະ. ໂອເຄ ແລ້ວກໍລາວ add ເນາະ. ໂອເຄ ບາດນີ້ເຮົາກໍກົດ next ເນາະ ຕື່ມບາດໜຶ່ງ ແລ້ວເຮົາກໍຊິຜ່ານເຂົ້າມາ. ໂອເຄເນາະ ມັນກໍຈະມີ message ຂຶ້ນມາບອກວ່າ account set ເນາະ ກໍຖືວ່າຮຽບຮ້ອຍແລ້ວເນາະ. Your account is now updated to access Autodesk Education Community ແລ້ວກໍກົດເຂົ້າມາ continue ເນາະ. ໂອເຄເນາະ ແລ້ວນີ້ມັນຈະກັບມາໜ້າເກົ່າ ໝ່ອງທີ່ເຮົາວ່າຢາກໂຫຼດໂປຣແກຣມຕົວນີ້ຢູ່ເນາະ. ເຊິ່ງບາດນີ້ເຮົາຊິມາເຂົ້າໃນ part ຂອງອັນນ່າ Revit ເນາະ ວ່າເມື່ອກີ້ເນາະ ເມື່ອກີ້ເຮົາສາມາດສ້າງ account ຂອງເຮົາມາໄດ້ລະເນາະ account ຂອງ Autodesk. ບາດນີ້ຕໍ່ໄປເຮົາສາມາດໂຫຼດໂປຣແກຣມຂອງຄ້າຍ Autodesk ມາໃຊ້ຟຣີເນາະ ທຸກໂຕເລີຍເນາະ. ອາຍຸການກໍຄືວ່າ 3 ປີເນາະ 3 ປີ ນີ້ເນາະ ພໍນັ້ນມາ ມັນຈະມີນີ້ເນາະ ຊື່ເຮົາຢູ່ນີ້ເນາະ ຄືຄ້າຍໆກັບ Facebook ນະ ເຂົ້າມາເສັດ ເຂົ້າມາກໍຈະມີ My Account ຫຍັງກໍເຂົ້າໄປໃສ່ຮູບ ໃສ່ປະຫວັດຫຍັງຂອງເຮົາໄດ້ເນາະ. ໂອເຄ ບາດນີ້ເຮົາຊິມາເບິ່ງເນາະວ່າໂປຣແກຣມ Revit ເນາະ ໂປຣແກຣມ Revit ນີ້ເຮົາມາເບິ່ງ System Requirement ມັນກ່ອນເນາະວ່າ ຖ້າເຮົາຢາກໃຊ້ໂປຣແກຣມ Revit ອັນນ່າ ເວີຊັນ 2017 ນີ້ ສະເປັກຂອງຄອມພິວເຕີເຮົາຊິເປັນຈັ່ງໃດເນາະ. ອັນນີ້ເປັນສະເປັກເນາະ ສະເປັກທີ່ວ່າມັນ require ເນາະ ມັນກໍຊິມີຢູ່ນີ້ເນາະ ມັນກໍຈະມີປະມານວ່າ minimum ເນາະ ມັນຖາມຫຍັງຂຶ້ນມາອີກລະ. ໂອເຄ submit ໄປກ່ອນ. ຂຽນກັບຄືນ ກັບຄືນ ກັບຄືນ. ເນາະ ມັນກໍຈະມີປະມານນີ້ ມັນກໍຊິມີຢູ່ໜ້ານີ້ເນາະວ່າ ມັນຄວນຈະຫຍັງ ມັນກໍຈະມີໃຫ້ເລືອກວ່າ minimum entry level ເນາະ ມັນກໍຈະມີວ່າ ສະເປັກເຮົາຄວນຈະເປັນຈັ່ງໃດເນາະ ເລີ່ມຕົ້ນ value balance ນີ້ກໍຄືວ່າຄ່ອນຂ້າງວ່າດີຂຶ້ນມານີ້ໜ້ອຍໜຶ່ງເນາະ ຕື່ມໜ້ອຍໜຶ່ງ ຊິວ່າໃຊ້ງານໄດ້ ແລ້ວກໍພວກທີ່ເປັນພວກ performance ທີ່ເຮັດວຽກຈິງໆຈັງໆ ທີ່ເປັນ workstation ເຄື່ອງໃຫຍ່ໆເນາະ ວ່າມັນຊິມີສະເປັກຈັ່ງໃດ. ໂອເຄເນາະ ອັນນີ້ຄືສະເປັກຂອງມັນເນາະ ເຮົາກັບໄປໜ້າດາວໂຫຼດຄືເກົ່າເນາະ ຄືຕົວນີ້ເຮົາ ຕົວຢ່າງເຮົາຊິໂຫຼດ Revit 2017 ເນາະ ແລ້ວກະເຮົາເລືອກ ຄືມັນຈະມີໃຫ້ເລືອກມີຢູ່ສາມເວີຊັນທີ່ໃກ້ຄຽງກັນເນາະ ກໍຄືເວີຊັນເກົ່າກ່ອນນີ້ ໜ້ານີ້ກໍບໍ່ມີແລ້ວເນາະ ກໍຈະມີ 2015 2016 2017 ເນາະ ນີ້ເຮົາເລືອກໂຕລ່າສຸດເນາະ 2017 ເນາະ ແລ້ວກະ Operating System ເນາະ. ສຳລັບຂອງ 2017 ນີ້ມີແຕ່ Windows 64 ບິດເນາະ, 32 ບິດບໍ່ມີເນາະ. ແລ້ວກໍເລືອກພາສາ, ນີ້ເຮົາຊິເລືອກພາສາອັງກິດເນາະ. ແລ້ວກໍນີ້ເນາະ, ເຮົາຕ້ອງຈື່ຕົວນີ້ໄວ້ເນາະ, ລະຫັດ Serial Number Product Key ເນາະ, ພວກນີ້ເນາະ. ແລ້ວກໍ File Size ນີ້ເຮົາຕ້ອງໄປເບິ່ງອັນນະ ຄອມເຮົາຕື່ມວ່າສະເປັກເຮົາຊິພໍບໍ່ເນາະ. ຕົວນີ້ File Size ມັນຢູ່ 10 ກວ່າກິກເນາະ. ແລ້ວກະເຮົາກໍລົງເຂົ້າມາ ແລ້ວກະຄືດຽວນີ້ເນາະ, ແຕ່ກ່ອນເຮົາລົງໄດ້ແຕ່ເຄື່ອງດຽວ, ແຕ່ວ່າດຽວນີ້ມັນ install up to ສອງ personal device ກໍຄືວ່າໂຕ serial number ຕົວນີ້ສາມາດລົງໄດ້ສອງເຄື່ອງເນາະ, ສອງເຄື່ອງ. ໂອເຄເນາະ, ແລ້ວກະໃນດາວໂຫຼດເນາະ, ເຮົາມາຄລິກໃສ່ໂຕດ້ານຂ້າງນີ້ເນາະ, ມັນກໍຈະມີໃຫ້ເລືອກຢູ່ສາມອັນເນາະ, ສາມອັນເນາະ. ທີ່ຈິງໂຕທີສີ່ນີ້ມັນໂຕຊ່ວຍຊື່ໆວ່າເຮົານັ້ນນະ. ໂຕທຳອິດອັນນີ້ກໍຄືວ່າໂຫຼດມາຄືໃຫ້ມັນ install ໃຫ້ເລີຍເນາະ, ກໍຄືມັນຈະມີອັນນັ້ນໃຫ້. ໂຕທີສອງມາກໍຄືດາວໂຫຼດ, ມັນຈະມີໂປຣແກຣມຊ່ວຍດາວໂຫຼດອັນນະຂອງມັນຕື່ມເນາະ. ສ່ວນທີ່ແນະນຳກໍຄືຕາມອິນເຕີເນັດບ້ານເຮົາ ກໍຄືວ່າເອົາເປັນ browser ດາວໂຫຼດເນາະ, ອັນນີ້ມັນຄ່ອນຂ້າງວ່າໜ້າຈະໂອເຄກັນໝູ່. ເພາະວ່າສອງໂຕທາງເທິງນີ້ກໍຄືວ່າມັນຈະລົງ, ມັນຈະມີໂຕໂປຣແກຣມນ້ອຍໆໃນການດຶງມາ, ມັນຈະໃຊ້ເວລາດົນຫຼາຍເນາະ. ເຮົາໃຊ້ອັນນະ browser ດາວໂຫຼດນີ້ເນາະ, ເຮົາຄລິກເຂົ້າມາມັນກໍຊິນີ້ເນາະ, ມັນກໍຈະມີ ສົມມຸດເຂົ້າມານີ້ເນາະ, ຮູ້ສຶກວ່າມັນກໍຈະມີຢູ່ປະມານນີ້ສອງໄຟລ໌ເນາະ, ເປັນໄຟລ໌ລະສອງ, ໄຟລ໌ໜຶ່ງ 2 ກິກເນາະ, ໄຟລ໌ໜຶ່ງສອງສີ່ ໃຊ້ເວລາດົນສົມຄວນເນາະ. ແຕ່ຖ້າຜູ້ໃດໃຊ້ພວກໂປຣແກຣມຊ່ວຍໂຫຼດເນາະ, ພວກ Internet Download Manager ພວກນີ້ເນາະ, ກໍສາມາດ copy ລິງພວກນີ້ເນາະ ເຂົ້າໄປ ເພື່ອໃຫ້ມັນໂຫຼດໄດ້ໄວຂຶ້ນເນາະ. ດຽວຖ້າໂຫຼດແລ້ວເນາະ, ແລ້ວເຮົາກໍຊິໄປເບິ່ງວ່າຈະມີຂະບວນການ ຂັ້ນຕອນໃນການຕິດຕັ້ງໂປຣແກຣມ Autodesk Revit 2017 ຈັ່ງໃດເນາະ. ພາຍຫຼັງເຮົາໂຫຼດແລ້ວແລ້ວເນາະ, ເຮົາກໍຊິມາລົງໂປຣແກຣມກັນເນາະ, ໂດຍທີ່ເຮົາຈະແຕກໄຟລ໌ເນາະ. ອັນຂ້າພະເຈົ້າເກັບໄຟລ໌ໄວ້ນີ້ເນາະ, ກໍຈະມີສອງໄຟລ໌ເນາະ, ກໍຄືວ່າເປັນ Autodesk Revit 2017 ເປັນ Windows 64 ບິດເນາະ, ກໍ 01-02 ແລ້ວກໍ 02-02 ເຊິ່ງມັນເປັນສອງໄຟລ໌ເນາະ ແຕກກັນ. ແຕ່ວ່າເຮົາສາມາດກົດໃສ່ໄຟລ໌ຕົວໃດຕົວໜຶ່ງກໍໄດ້ເນາະ, ແລ້ວມັນຄລິກໃສ່ເນາະ, ແລ້ວມັນກໍກົດໂອເຄເນາະ, ແລ້ວມັນກໍຊິແຕກໄຟລ໌ອອກມາໃຫ້ເຮົາເນາະ. ແລ້ວກໍຕ້ອງຖ້າໜ້ອຍໜຶ່ງເນາະ, ຂຶ້ນກັບສະເປັກຄອມຂອງເຮົາເນາະວ່າ ຖ້າສະເປັກຄອມຂອງເຮົາຄ່ອນຂ້າງວ່າແຮງເນາະ, ຮາດດິສໄວແດ່ເນາະ, ກໍຊິແຕກໄວເນາະ. ແຕ່ຖ້າສະເປັກຊ້າ ສະເປັກຕ່ຳເນາະ, ກໍອາດຈະແຕກຊ້າແດ່ເນາະ, ຫຼືວ່າຄອມບາງຄົນກໍອາດຈະ ມັນຈະແຕກບໍ່ໄດ້ເລີຍເນາະ, ຖ້າສະເປັກຕ່ຳຫຼາຍເນາະ. ນີ້ຂອງຂ້າພະເຈົ້າປະມານ 1 ນາທີເນາະ. ດຽວຖ້າເຮົາແຕກແລ້ວ ແລ້ວເຮົາກໍມາລົງໂປຣແກຣມກັນຕໍ່ເນາະ ວ່າຊິເປັນຈັ່ງໃດ. ໂອເຄເນາະ, ພາຍຫຼັງມັນແຕກໄຟລ໌ແລ້ວເນາະ, ມັນກໍຈະຂຶ້ນມາເປັນໜ້ານີ້ນີ້ໃຫ້ເຮົາເນາະ, ກໍຄືໜ້າ install ເນາະ. ເຮົາກໍພຽງແຕ່ກົດເຂົ້າມາ install ເນາະ, ແລ້ວເຮົາກໍມາເລືອກປະເທດເນາະ, ເລືອກປະເທດລາວເນາະກໍໄດ້. ຖືວ່າດຽວນີ້ເຮົາໂຊກດີຂຶ້ນ, ແຕ່ກ່ອນບໍ່ມີປະເທດລາວເນາະ, ແຕ່ເວີຊັນ ຮູ້ສຶກວ່າເວີຊັນຫຼັງມານີ້ເລີ່ມມີປະເທດລາວ. ແຕ່ກ່ອນຈະບໍ່ມີປະເທດລາວເລີຍເນາະ. ຫວຽດນາມມີ, ອິນໂດເນເຊຍມີ, ມາເລມີເນາະ, ສິງກະໂປ, ໄທຍັງມີໝົດເນາະ, ແຕ່ວ່າລາວບໍ່ມີເນາະ. ໂອເຄ ດຽວນີ້ມີປະເທດລາວແລ້ວ. ໂອເຄ accept ເນາະ, ກົດ accept ເຂົ້າມາແລ້ວກໍກົດ next ຕໍ່ເນາະ. ແລ້ວກໍມັນກໍຈະມາຂຶ້ນຢູ່ນີ້ເນາະ, ເຊິ່ງວ່າຢູ່ນີ້ເນາະ, ເຮົາຄລິກລົງມາເລືອກນີ້ ມັນກໍຈະມີວ່າເຮົາຕ້ອງການອັນໃດຕື່ມບໍ່ເນາະ, ເວີຊັນຫຍັງຕ່າງໆເນາະ. ເຊິ່ງມັນຈະມີໂຕອັບເດດຫຍັງຕ່າງໆຢູ່ນີ້ເນາະ, ເຊິ່ງເຮົາກໍຜ່ານໆໄປກໍຕິກກໍໄດ້ເນາະ. ແລ້ວກໍຢູ່ນີ້ເນາະ ເປັນ Autodesk Revit Content ເນາະ, ກະ ຜະເອີນວ່າໂຕນີ້ຂ້າພະເຈົ້າເຄີຍລົງໄປເທື່ອໜຶ່ງແລ້ວ, ຄືວ່າມັນກະໂຫຼດອັນນ່າໂຕ Content Library ມາແລ້ວເນາະ. ທີ່ຈິງແລ້ວຖ້າຜູ້ໃດເນາະ ໂຫຼດໃໝ່ໆເນາະ, ມັນຈະມີປຸ່ມຄ້າຍໆກັບໂຕນີ້ເນາະ, ແລ້ວຕິກລົງມາເນາະ, ແລ້ວໄປເລືອກເອົາອັນນ່າ Content Library ເນາະ ເປັນເອົາຂອງປະເທດໄທເພີ່ມເຂົ້າມາເນາະ ແລ້ວກະເປັນມີເອົາຂອງ Metric ເນາະ US Metric ເຂົ້າມາເນາະ. ເຊິ່ງວ່າໃນຕອນທີ່ເຮົາລົງ install ນີ້ ເຮົາຕ້ອງຕໍ່ອິນເຕີເນັດເນາະ ເພາະວ່າມັນຊິລົງຊ້າລົງໄວຂຶ້ນກັບຄວາມໄວຂອງອິນເຕີເນັດເຮົາຕື່ມເນາະ ເພາະວ່າມັນຈະມາໂຫຼດ Content Library ຕົວນີ້ນີ້ມາເນາະ ກະຫຼາຍຮ້ອຍເມັກເນາະ ຫຼາຍຮ້ອຍເມັກເນາະ. ຖ້າເນັດເຮົາຊ້າ ມັນກະຊິຊ້າເນາະ ແລ້ວກະຖ້າຫາກເຮົາບໍ່ມີເນັດເນາະ ເຮົາຕິກອອກເລີຍກະໄດ້ເນາະ ແຕ່ວ່າເວລາເຮົາໄປເປີດໃຊ້ໂປຣແກຣມແລ້ວ ເຮົາຈະບໍ່ມີ ຢູ່ໃນ Revit ເຂົາເອີ້ນ Family ເນາະ ຫຼືວ່າ Component ຫຍັງຕ່າງໆ ມາໄວ້ໃຊ້ເນາະ. ແຕ່ວ່າຖ້າຫາກວ່າເຮົາມີໝູ່ ມີຄົນອື່ນເນາະ ທີ່ວ່າໂຫຼດແລ້ວສົມບູນແລ້ວຫັ້ນນະ ສາມາດໄປກັອບປີ້ນຳຂອງເຂົາເຈົ້າ ແລ້ວເຂົ້າມາວາງໄວ້ໃນເຄື່ອງຂອງເຮົາໄດ້ເນາະ. ແຕ່ວ່າສ່ວນວິທີການນັ້ນ ດຽວເຮົາຊິແນະນຳໃນຕໍ່ໆໄປເນາະ. ກະນີ້ເຮົາກະມີແຕ່ຊິກົດ install ເນາະ ແລ້ວກະຖ້າມັນເນາະ ກະຄ່ອນຂ້າງວ່າໃຊ້ເວລາພໍສົມຄວນເນາະ. ຖ້າຫາກວ່າອິນເຕີເນັດເຮົາຊ້າ ເຮົາກະຮູ້ສຶກວ່າເຄີຍລົງຢູ່ອິນເຕີເນັດຢູ່ບ້ານເຮົາຢູ່ລາວ ນີ້ຈະປະມານບາງຄົນເນາະ ຄອມບາງໜ່ວຍອາດຈະເປັນ 2 ຊົ່ວໂມງກະມີເນາະ ຕ້ອງໃຈເຢັນໆໜ້ອຍໜຶ່ງເນາະ. ແນະນຳກະຄືວ່າຖ້າຫາກຈະລົງກະແນະນຳໄປລົງຢູ່ໃນຫ້ອງການ ຫຼືວ່າໃນສະຖານທີ່ທີ່ມີອິນເຕີເນັດແຮງໆໜ້ອຍໜຶ່ງ. ໂອເຄເນາະ ເຮົາລົງແລ້ວແລ້ວເນາະ ບາດນີ້ມັນ install ແລ້ວ ແລ້ວເຮົາກະກົດ finish ເນາະ. ມັນ finish ເຮົາກະຈະເຫັນຕົວໄອຄອນຂຶ້ນມາຢູ່ເທິງຈໍເຮົານີ້ເນາະ. ລອງຄລິກເຂົ້າມາເບິ່ງເນາະ ຄລິກເຂົ້າມາເບິ່ງ. ໂອເຄເນາະ ມັນກະຊິຂຶ້ນມາຖາມວ່າ sign in enter serial ແລ້ວກະໃນເຮົາໃສ່ enter serial number ເນາະ enter serial number enter product information. ໂອເຄເນາະ serial ຄືຕອນທີ່ເຮົາໂຫຼດທຳອິດ ຖ້າຜູ້ໃດໄດ້ຈົດໄວ້ເນາະ ແຕ່ຖ້າຫາກບໍ່ຈົດໄວ້ເນາະ ມັນຈະສົ່ງເຂົ້າມາໃນອີເມວເນາະ ສົ່ງເຂົ້າມາໃນອີເມວຂອງເຮົາ ຕົວທີ່ເຮົາສະໝັກ account ຫັ້ນເນາະ ເຂົ້າມາເນາະ ກະຈະນີ້ເນາະ ໂອເຄເນາະ serial ເຮົາກະຈະເປັນ product key ເນາະ ໂອເຄ copy product key ມາ ກະ product key ໃສ່ເນາະ ນີ້ ປຶບ ຕົວນີ້ເນາະ ໂອເຄ ໂອເຄ ແລ້ວກະກົດ next ເນາະ. Please correct information below too short ໜ້າຈະຜິດໄປໂຕໜຶ່ງ ອໍ ລືມ ເລກໜຶ່ງບໍ່ມາ ໂອເຄ next ໂອເຄ finish ເນາະ ຮຽບຮ້ອຍເນາະ. ບາດນີ້ເຮົາກະຊິໄດ້ໂປຣແກຣມ Revit ມາໃຊ້ເປັນຂອງເຮົາເນາະ ແບບຖືກຕ້ອງຕາມກົດໝາຍເນາະ ເປັນເວລາ 3 ປີເນາະ ເປັນເວລາ 3 ປີ. ດຽວໂປຣແກຣມມັນຂຶ້ນມາລະ. ໂອເຄເນາະ ມາລະ ໂປຣແກຣມມາລະ. ໜ້າຕາກະຊິເປັນປະມານນີ້ເນາະ ມັນກະຈະຂຽນໄວ້ທາງເທິງນີ້ວ່າ Autodesk Revit 2017 Student Version ເນາະ ແລ້ວກະຊິມີ account ຂອງເຮົາຢູ່ນີ້ເນາະ ເຮົາສາມາດເຂົ້າໄດ້ ມັນກະສາມາດເຂົ້າໄປໃຊ້ໄດ້ເລີຍເນາະ. ໂອເຄເນາະ ສ່ວນວ່າວິທີການນຳໃຊ້ໂປຣແກຣມ Revit ດຽວເຮົາຊິມາສອນກັນໃນວິດີໂອຕໍ່ໆໄປເນາະ. ຂໍຂອບໃຈ.